ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ ທີ່ກຳລັງເຂົ້າມາຮັບຊົມບ່າວນິກເນາະ ທາງຊ່ອງທາງບ່າວນິກ Channel ເນາະພີ່ນ້ອງເນາະ. ບ່າວນິກກໍຂໍຍິນດີຕ້ອນຮັບພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ຈາກທີ່ບ່າວນິກຫ່າງຫາຍໄປຫຼາຍມື້ ກໍຄິດຮອດພໍ່ແມ່ພີ່ນ້ອງຄືເກົ່າຄືເດີມຫັ້ນລະເນາະ. ເນື່ອງຈາກວ່າໂທລະສັບຂອງບ່າວນິກເສຍເນາະ ກໍເລີຍບໍ່ມີອຸປະກອນທີ່ຊິມາຖ່າຍທຳ ນຳພາພໍ່ແມ່ພີ່ນ້ອງເບິ່ງບັນຍາກາດເນາະ. ມື້ນີ້ກະໄດ້ໂທລະສັບໃໝ່ແລ້ວເດີພີ່ນ້ອງເດີ ກໍຂໍຂອບອົກຂອບໃຈເນາະ ຜູ້ຫຼັກຜູ້ໃຫຍ່ທີ່ຄ້ຳຊູບ່າວນິກ ກໍຂໍຂອບອົກຂອບໃຈເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມຮັບຊົມ ແລ້ວກໍເປັນແຮງບັນດານໃຈໃຫ້ອັບເດດຄລິບເນາະ ທຸກໆຄລິບວ່າຊັ້ນເຖາະພີ່ນ້ອງເອີຍ ນຳພາພໍ່ແມ່ພີ່ນ້ອງສູ່ບັນຍາກາດເນາະ ບ້ານນອກຄອກນາເຮົາ. ມື້ນີ້ບ່າວນິກກໍມາຢູ່ປ່າເດີພີ່ນ້ອງເດີ ກໍຊິນຳພາພໍ່ແມ່ພີ່ນ້ອງເນາະ ໄປເບິ່ງ ໄປຮັບຊົມເສດຖະກິດບ້ານນອກ ຕາມບ່າວນິກໄປເບິ່ງນຳກັນເດີພີ່ນ້ອງເດີ. ກະເປັນສວນການປູກຝັງພີ່ນ້ອງເອີຍ ໂຕນີ້ເນາະ. ໂອ້ຍ ບັກລຳໄຍນີ້ກະ 3 ປີແລ້ວເດ້ນີ້ ບໍ່ໄດ້ໃສ່ປຸ໋ຍໃສ່ຫຍັງເນາະ ເຜົາຟອກເຜົາໄຟ ມັນເກີດໃຫ້ສ່ຳນີ້ກໍດີແລ້ວພີ່ນ້ອງເອີຍ ໂຕນີ້ ຕາຍ ຕາຍແລ້ວກໍເກີດ ຕາຍແລ້ວກໍເກີດຢູ່ຫັ້ນນະ. ມີກໍບົງກໍໄລ່ເນາະ ນີ້ກໍຈະເປັນຂວຍຕູນ ມີແຕ່ຂວຍແຫຼະພີ່ນ້ອງເອີຍ ບໍ່ມີດອກຕູນ. ທີ່ລາຍງານໄປກໍຈະເປັນໂຕນີ້ເດີ ທີ່ກົກສົ້ມທີ່ວ່າປະເທດລາວເຮົາຍັງບໍ່ມີເນາະ. ບໍ່ແມ່ນວ່າຍັງບໍ່ມີພີ່ນ້ອງເອີຍ ໄອ້ ເຂົາເອີ້ນອີ່ຫຍັງເກາະ ໃນໝູ່ບ້ານ ບ້ານນອກຄອກນານີ້ນະ ຍັງບໍ່ເຄີຍປູກເທື່ອ ບໍ່ຮູ້ວ່າມັນຊິອອກຜົນອອກໝາກອອກຫຍັງໃຫ້ກິນໄດ້ຢູ່ບໍ່. ແຕ່ວ່າອັນນີ້ກະໄດ້ປູກໄປກະຕັ້ງແຕ່ພຸ້ນລະ 5-6 ເດືອນກ່ອນພຸ້ນລະ ກະໄດ້ອອກໝາກອອກຜົນແລ້ວເນາະ. ເອີຍ ບໍ່ໄດ້ແມ່ນອອກໝາກພີ່ນ້ອງ ໄອ້ອອກດອກເນາະ. ໂອ້ ໂຕ ກົກກະບໍ່ໃຫຍ່ພີ່ນ້ອງເອີຍ ພໍດີສ່ຳນິ້ວກ້ອຍນີ້ນະ ໂຕນີ້ ງາມຢູ່ເດ້ ຂຽວອອກດອກແລ້ວລະ ແຕ່ບໍ່ຮູ້ວ່າເພິ່ນຊິອອກໝາກໃຫ້ກິນຫຼືບໍ່ເນາະ. ອັນນີ້ກໍຈະເປັນມັນເນາະ ມັນຕົ້ນ ພັນອີ່ຫຍັງເພິ່ນວ່າ ພັນໄອ້ຂົນຕາງອນເພິ່ນວ່າ. ປູ້ຍ ພັນຜູ້ສາວພີ່ນ້ອງເອີຍ ຢາກພົບຢາກພໍ້ເດ້ເນາະ. ກະຂວຍໃຫຍ່ປານນີ້ກະ ໂອ້ຍ ເພິ່ນວ່າໄດ້ຫຼາຍເດ້ ເປັນຫົວເປັນຫຍັງມັນຊິຈ່າງພີ່ນ້ອງເອີຍ. ຄັນຂຶ້ນຊື່ວ່າຂອງໃຫຍ່ໆຫັ້ນນະ ຜູ້ໃດກໍມັກກັນເນາະ ແມ່ນບໍ່? ມີທັງໝາກໝີ່ໝາກຫຍັງ ດຽວມື້ໃໝ່ຊິພາພີ່ນ້ອງຮັບຊົມເດີ ໃນການປູກການຝັງ ໃນການຕັດກິ່ງຕອນກິ່ງ. Oh my god. ທີ່ສິ່ງທີ່ເຮົາຮຽນຮູ້ວ່າຕອນກິ່ງຕອນອີ່ຫຍັງເນາະ ເຮົາມາປາດ ແລ້ວກໍໃຊ້ວິທີການຂອງການດຳນາທີ່ພໍ່ແມ່ເພິ່ນພາເຮັດພາສ້າງມາພີ່ນ້ອງ. ກະພໍວ່າບໍ່ຕິດກະຕິດ ແຕ່ກະຕິດຊ້າເນາະ. ກະອີ່ຫຍັງກໍທຽບໄດ້ກັບການຕໍ່ກິ່ງໄດ້ໂຕນີ້ເນາະ ເນີ້ຍ. ໂອ້ຍ ງາມ ງາມ ງາມ. ຢູ່ບ້ານນອກຄອກນານີ້ກໍມີຄວາມສຸກພີ່ນ້ອງເອີຍ ຢູ່ໃນເມືອງນີ້ທຽບບໍ່ໄດ້ດອກເນາະ. ແຕ່ເສຍປຽບໜ້ອຍໜຶ່ງກໍຄືບໍ່ມີເງິນໃຊ້ເທົ່ານັ້ນລະ. ເລື່ອງບັນຍາກາດ ສະພາບສິ່ງແວດລ້ອມນີ້ເປັນຕາຢູ່. ນັ້ນກໍຈະເປັນແມ່ໃຫຍ່ລາວໄປແຍ່ໄຂ່ມົດແດງວ່າຊັ້ນ. ຕົ້ນໄມ້ດູ່ເນາະ ທີ່ພໍ່ເຖົ້າເພິ່ນໄດ້ມາປູກໄວ້ 2-3 ປີກ່ອນພຸ້ນລະພີ່ນ້ອງເອີຍ. ກະໃຫຍ່ກວ່າແຂນບ່າວນິກອີກເດ້ໂຕນີ້ ປະມານຂານີ້ລະເນາະ. ຫຼາຍຕົ້ນທີ່ວ່າເພິ່ນໄດ້ປູກຝັງເອົາໄວ້. ສ່ວນວ່າໝາກສີດາສີຫຍັງກັນນີ້ເດີພີ່ນ້ອງເດີ ກໍບໍ່ໄດ້ວ່າໄປຕັດກິ່ງຕອນກິ່ງເນາະ ກໍຄືມັນຈະມີຕາຢູ່ເນາະ. ດຽວບ່າວນິກພາໄປເບິ່ງເດີ ກະຕິດເດ້ພີ່ນ້ອງເອີຍ ບໍ່ແມ່ນວ່າບໍ່ຕິດເນາະ. ບ່າວນິກໄດ້ຕັດຕອນໄປແບບນີ້ເນາະພີ່ນ້ອງ ກໍຄືສັງເກດລຳມັນເນາະ ລຳມັນທີ່ວ່າເຮົາຕັດໄປແບບນີ້ນະ ມັນຈະມີຂໍ້ຂອງມັນຢູ່ເນາະ. ກົກໝາກສີດາຄືກັນ ທີ່ບ່າວນິກໄດ້ຕັດຕອນກິ່ງໄປ. ມັນຈະເປັນຕາແບບນີ້ເນາະພີ່ນ້ອງເນາະ ຕາແບບນີ້ ແລ້ວເຮົາກໍຜ່າສຽນລົງມາໜ້ອຍໜຶ່ງນີ້ ສຽນຕາມັນນີ້ ແລ້ວກໍໃຊ້ວິທີການຂອງພໍ່ແມ່ເພິ່ນພາເຮັດມາເນາະ ຜູ້ເຖົ້າຜູ້ແກ່ແຕ່ຄົນເກົ່າຄາວຫຼັງພຸ້ນລະພີ່ນ້ອງເອີຍ ທີ່ເພິ່ນໃຊ້ຫຼັກສູດຂອງການດຳໄຮ່ໄຖນາເນາະ ກໍຄືວ່າໄຖດິນໂພນດິນໃຫ້ມັນເປັນຂີ້ຕົມກ່ອນ ແລ້ວກໍປັກລົງໄປ. ກະພໍນີ້ພີ່ນ້ອງເອີຍ ເຫັນຜົນຢູ່ເນາະ ວ່າຊິບໍ່ ອັນນີ້ກະໂອເຄຢູ່ເດ້. ນີ້ກໍຈະເປັນໝາກມ່ວງເນາະ ອັນນີ້ນັ້ນຖືວ່າສອງລະດູເລີຍເດ້ພີ່ນ້ອງເອີຍ ກໍຄືແຕ່ກົກໝາກມ່ວງໃນບ້ານໃນເມືອງເນາະ ມັນບໍ່ຄ່ອຍມີດອກແຕ່ລະກົກ ກະໂຕນີ້ອອກຫຼາຍກວ່າໝູ່ນະ. ແລ້ວກໍອອກເບິດຊ່ວງໜຶ່ງແລ້ວກໍປົ່ງດອກອອກມາອີກ ກໍເລີ່ມເປັນໝາກ ຖືວ່າໄດ້ກິນຍາວນານເນາະພີ່ນ້ອງ. ໃສ່ເອົາຂີ້ຝຸ່ນໃນເຕົາທີ່ເຮົາເຜົາຖ່ານເຜົາຫຍັງໃສ່ ເອົາມາໃສ່ມັນກໍງາມພີ່ນ້ອງເອີຍ. ເມື່ອຍ. ນີ້ລະ ກະບ່າວນິກກໍບໍ່ໄດ້ໃຊ້ຫຼັກສູດໃນການຕອນກິ່ງເນາະ ໃຊ້ສຽນຕາມັນແລ້ວກໍມາຝັງພີ່ນ້ອງ. ດຽວມັນຊິເປັນແນວໃດ ດຽວບ່າວນິກມາລາຍງານໃຫ້ພີ່ນ້ອງເບິ່ງອີກລອບເນາະ. ດຽວຊິສອນໃຫ້ເຮັດເລີຍວ່າເປັນແນວໃດ. ດຽວບ່າວນິກກໍຊິໄດ້ເມືອເຮືອນເມືອຊານເດີພີ່ນ້ອງເດີ ພາລູກພາເມຍພຸ້ນລະ ໄປໃນເມືອງກ່ອນຈັກມື້. ເຈົ້າ ສະບາຍດີເດີ.